ທີ່ວ່າພາຍຫຼັງໄດ້ມີແຈ້ງການຂອງຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບການກຳນົດໜ່ວຍປ່ອນບັດເລືອກຕັ້ງ ແລະ ຂຶ້ນບັນຊີລາຍຊື່ຜູ້ມີສິດເລືອກຕັ້ງ ຫຼືວ່າກະຊວງປ້ອງກັນຄວາມສະຫງົບ ພວກເຮົາກໍໄດ້ແມ່ນຮີບຮ້ອນໃນການຈັດຕັ້ງຄະນະຮັບຜິດຊອບຊີ້ນຳລວມ ແລະ ອະນຸກຳມະການຊ່ວຍວຽກໃນການປ່ອນບັດເລືອກຕັ້ງຄັ້ງນີ້ເນາະ. ເຊິ່ງບັນດາໜ້າວຽກນັ້ນ ພວກເຮົາໄດ້ຈັດຕັ້ງປະຕິບັດດັ່ງນີ້ເນາະ. ວຽກທີໜຶ່ງນີ້ແມ່ນວຽກກຳນົດຈຸດປ່ອນບັດເລືອກຕັ້ງ ຫຼືວ່າໜ່ວຍປ່ອນບັດເລືອກຕັ້ງ ແລະ ຄະນະຮັບຜິດຊອບແຕ່ລະໜ່ວຍນີ້ ແລະ ກະໄດ້ໄປສົມທົບກັບຄະນະເລືອກຕັ້ງຂອງເມືອງ ເພື່ອເປັນເອກະພາບທາງດ້ານໃນການກຳນົດຈຸດ ແລະ ກະຂຶ້ນບັນຊີລາຍຊື່ ແຈ້ງບັນຊີລາຍຊື່ໃຫ້ຄະນະກຳມະການເລືອກຕັ້ງຂັ້ນເມືອງຫັ້ນແຫຼະ ໃຫ້ແມ່ນສຳເລັດ. ຈັດຕັ້ງເຜີຍແຜ່ສີ່ເອກະສານ ແລະ ກະນິຕິກຳຈຳນວນໜຶ່ງທີ່ຕິດພັນກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເນາະ. ເລີຍວ່າກະຊວງຂອງພວກເຮົານີ້ລະຈັດເປັນສອງຂັ້ນເນາະ. ຂັ້ນທີໜຶ່ງກະຖືວ່າແມ່ນຂັ້ນກະຊວງ ແລະ ຂັ້ນທີສອງນີ້ພວກເຮົາໄດ້ມອບໃຫ້ບັນດາກົມກອງວິຊາສະເພາະ, ບັນດາວິທະຍາຄານ, ບັນດາຄ້າຍຕ່າງໆ ໄດ້ແມ່ນຈັດຕັ້ງການເຜີຍແຜ່. ຖືວ່າມາຮອດປັດຈຸບັນນີ້ຖືວ່າສຳເລັດ 100% ແລ້ວ ໃນການເຜີຍແຜ່ເອກະສານ, ເຊື່ອມຊຶມເອກະສານ. ວຽກຕ້ອນຮັບການລົງໂຄສະນາຫາສຽງ ຫຼືວ່າການລົງມາແນະນຳຕົວຂອງຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ສະມາຊິກສະພາປະຊາຊົນຂັ້ນແຂວງ ຢູ່ໃນເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນນີ້ ຖືວ່າໄດ້ຈັດຕັ້ງສຳເລັດເນາະ. ສ່ວນວຽກປ້ອງກັນການເລືອກຕັ້ງນີ້ ຖືວ່າກະຊວງປ້ອງກັນຄວາມສະຫງົບ ພວກເຮົາກໍໄດ້ສົມທົບກັບກະຊວງປ້ອງກັນປະເທດ ພ້ອມກັນວາງແຜນຫັ້ນແຫຼະ ແບ່ງຄວາມຮັບຜິດຊອບເຊິ່ງກັນແລະກັນຢ່າງລະອຽດ. ອັນນີ້ນະ ຖືວ່າໄດ້ຈັດແຜນການປ້ອງກັນນີ້ໃນຂອບເຂດທົ່ວປະເທດນີ້ແຫຼະ ຖືວ່າສຳເລັດເນາະ ແລະ ການນຳກະຊວງເຮົາຈຳນວນໜຶ່ງກໍໄດ້ລົງໄປຊີ້ນຳວຽກຢູ່ທ້ອງຖິ່ນຫັ້ນແຫຼະ ໂດຍສະເພາະກໍແມ່ນວຽກເພີ່ມທະວີວຽກງານປ້ອງກັນໃນວັນເລືອກຕັ້ງນີ້ເນາະ ແລະ ກະຊວງເຮົາກໍຍັງໄດ້ອອກແຈ້ງການໃຫ້ກົມກອງວິຊາສະເພາະເນາະ ແລະ ກະກອງບັນຊາການ ປກສ ທ້ອງຖິ່ນໃນທົ່ວປະເທດນີ້ ໃຫ້ເພີ່ມທະວີວຽກງານປ້ອງກັນ ເພື່ອເຮັດແນວໃດກະໃຫ້ການປ່ອນບັດເລືອກຕັ້ງຄັ້ງນີ້ນີ້ ໃຫ້ມີຄວາມສະຫງົບປອດໄພ 100% ເນາະ ແລະ ວຽກຈຸດສຸມໃນຕໍ່ໜ້ານີ້ນະ ນັບແຕ່ນີ້ຫາມື້ເລືອກຕັ້ງນີ້ ໃນຄະນະຮັບຜິດຊອບຈະໄດ້ສົມທົບກັບຄະນະກຳມະການເລືອກຕັ້ງຂອງເມືອງນີ້ ຈັດສະຖານທີ່ເນາະ ຕິດຄຳຂວັນ ຕິດປະຫວັດຂອງຜູ້ຮັບສະໝັກເລືອກຕັ້ງນະ ແລ້ວກະກະກຽມອຸປະກອນຮັບໃຊ້ຕ່າງໆ. ສັງລວມແລ້ວນະ ມາຮອດປັດຈຸບັນນີ້ ກະຊວງປ້ອງກັນຄວາມສະຫງົບພວກເຮົານີ້ ມີຄວາມພ້ອມຮອບດ້ານໃນການປ້ອງກັນ ແລະ ກະກຽມຄວາມພ້ອມດ້ານຕ່າງໆ ໃນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ນີ້ ມີຄວາມພ້ອມ 100% ຫັ້ນແຫຼະ. ສະນັ້ນ ຈຶ່ງຮຽກຮ້ອງໃຫ້ບັນດາທ່ານ, ບັນດາພະນັກງານ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນທຸກຊັ້ນຄົນນີ້ ທີ່ຄົບເງື່ອນໄຂໃນການໃຊ້ສິດ ຈົ່ງພ້ອມກັນມາໃຊ້ສິດຂອງຕົນໃນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ສະມາຊິກສະພາປະຊາຊົນຂັ້ນແຂວງໃນຄັ້ງນີ້ ເພື່ອຄັດເລືອກເອົາຕົວແທນຂອງຕົນເຂົ້າໄປປະຕິບັດໜ້າທີ່ຢູ່ສະພາເນາະ ເຊິ່ງເປັນອົງການແຫ່ງສິດອຳນາດໃນລະບອບປະຊາທິປະໄຕປະຊາຊົນເນາະ.